ໂອ້ໂຫ ຖືວ່າວາສະໜາຟ້າລິຂິດປິດພຽງເທົ່ານີ້ເນາະ ສຳລັບລາຍການ U17 ຊິງແຊມອາຊຽນ ເກມຈົບເປັນທີ່ຮຽບຮ້ອຍແລ້ວ ຜົນອອກມາກໍຮູ້ໆກັນແລ້ວລະ ແຕ່ເນື້ອໃນໃຈຄວາມເລິກເຊິ່ງກວ່ານັ້ນ. ເລີ່ມຈາກ 11 ຕົວຈິງຂອງທີມຊາດລາວ U17 ກັນກ່ອນ. ພວກສັບປະຕູ ຊານຄຳ ທະວີທົງ, ກິມູນກັນຍາ, ບຸນທະວີສັກ ຈັນດາລາ, ບຸນປະເສີດ ແສນສະຫວ່າ, ອະນຸສິດ ປະດິດ, ໂອດິນ ສີພານິດ, ພຸດພະໄຕ ຈັນທະລັງສີ, ອະນຸລັກ ສິງສະຫວ່າງ, ສະຫວັນໄຊ ມູນລາຊະວົງ, ນິລັນດອນ ໄຊຍະແສງ, ພົມສະຫວັນ ບັນດານກອນ. ເລີ່ມເກມມາພຽງ 3 ນາທີເນາະ ບຸນທະສັກ ຈັນດາລາ ໄປຖືກບັງບຽດກອງໜ້ານັກເຕະທີມຊາດມາເລເຊຍ ເຂົາເລີຍທຳທ່າລົ້ມນະ. ຜູ້ນັ້ນເບິ່ງຄືວ່າຊ້ຳອ້ອຍເກີນ ທຳອິດກໍບໍ່ມີຫຍັງຫຼາຍນະ. ຕໍ່ມາມີການແຈ້ງຈາກຫ້ອງ VAR ກຳມະການກໍແລ່ນເຂົ້າໄປເບິ່ງ VAR ສິ່ງທີ່ໄດ້ມາກໍເປັນໄປແບບນັ້ນນະ. ກຳມະການກໍຊີ້ຈຸດໂທດ ພ້ອມແຈກໃບແດງໃຫ້ໝາຍເລກ 5 ຂອງທີມຊາດລາວ. ໂອ້ໂຫ ເວລານັ້ນກອງເຊຍລາວທີ່ເບິ່ງຕາມໄລຟ໌ສົດເປັນແສນໆຄົນນີ້ ໃຈຫາຍວັບເລີຍທີດຽວ. ຊີ້ຈຸດໂທດຍັງບໍ່ພໍນະ ແຈກໃບແດງພ້ອມ. ນັກເຕະມາເລເຊຍບໍ່ຖ້າຫຍັງຫຼາຍ ສົ່ງໝາຍເລກ 18 ຮັບໜ້າທີ່ສັງຫານຈຸດໂທດ ສັດເຕັມຂໍ້ບໍ່ເຫຼືອ. ບານກັບນັກຮັບໄປຄົນລະທາງ ລຽບຮ້ອຍ ແລ່ນດີໃຈກັນເປັນເລື່ອງທຳມະດາເນາະ. ຄືຈັງຫວະນີ້ສ່ວນຕົວຄິດເຫັນໜ້ອຍໜຶ່ງນະ ຄັນບຽດຊື່ໆນີ້ລົ້ມບໍ່ເປັນຫຍັງ ແຕ່ເອົາແຂນໄປບັງໜ້ອຍໜຶ່ງ ກຳມະການເລີຍເບິ່ງວ່າເປັນການຫຼິ້ນນອກເກມຊະຢ່າງນັ້ນ. ແຕ່ໃບແດງນີ້ບໍ່ຢາກຈະເຫັນດີປານໃດ. ຄັນຊິວ່າຮ້າຍແຮງກໍບໍ່ໄດ້ຮ້າຍແຮງສ່ຳນັ້ນ. ຄັນຂ້ອຍນີ້ຊິໃຫ້ແຕ່ຈຸດໂທດ ຫຼືວ່າໃບເຫຼືອງກະແລ້ວ. ເມື່ອສະພາບເປັນແບບນັ້ນ ລາວເສຍປຽບທັງສະກໍທັງຜູ້ຫຼິ້ນນະ. ລາວພະຍາຍາມທີ່ຈະບຸກ ແຕ່ມາເລເຊຍໃຊ້ເກມບຸກຄືນ. ລາວຕ້ານໄດ້ສັກພັກ. ນາທີທີ 9 ທີມງານສະຕາຟໂຄ້ດປ່ຽນຜູ້ຫຼິ້ນ ເອົາໝາຍເລກ 15 ອອກ ໝາຍເລກ 3 ເຂົ້າແທນ ຫວັງຈະຕັ້ງຫຼັກໃໝ່. ແຕ່ມາເລເຊຍໄດ້ລູກເຕະແຈນະ. ຄືຈັງຫວະນີ້ນັກຮັບລາວໄດ້ອອກປັດໄດ້ນະ ແຕ່ປັດໄປທາງໜ້າ ບານເລີຍເຂົ້າທາງມາເລເຊຍ. ຄືຈັງຫວະນີ້ ຖ້າກອງໜ້າລາວໄວກໍສາມາດສະກັດໄດ້ ແຕ່ມາເລເຊຍໄວກວ່າ ເລີຍເສຍປຽບ. ບໍ່ຈັບບໍ່ຫຍັງ ຍິງດ້ວຍຂາຊ້າຍ ເຕັມຂໍ້ລຽບຮ້ອຍ. ແຫ່ກັນດີໃຈເປັນເລື່ອງທຳມະດາ. ແຕ່ເຮົາມາເບິ່ງນັກຮັບລາວນັ່ງປັດນະ ເພາະວ່າປັດຈັງຫວະໜຶ່ງແລ້ວລຸກຂຶ້ນບໍ່ທັນ. ບານມາຈັງຫວະສອງກໍເລີຍຍັງບໍ່ທັນຕັ້ງໂຕ. ລູກຍິງຂອງນັກເຕະມາເລເຊຍນີ້ກໍແຮງພໍສົມຄວນນະ. ຖ້າຢືນນີ້ອາດມີໂອກາດເຊບຢູ່. ເບິ່ງນັກຮັບລາວນີ້ ໂອ້ ຕາສົງສານເນາະ. ຫຼັງຈາກນັ້ນເກມກໍດຳເນີນຕໍ່ໄປນະ. ມາເລເຊຍໄດ້ປຽບທຸກຢ່າງ ທັງຜູ້ຫຼິ້ນ ທັງປະຕູ ບຸກລາວຢ່າງໜັກ. ທຸກ 4 ນາທີນີ້ມີໂອກາດຍິງປະຕູຫຼາຍເທື່ອ ເຂົ້າກອບແດ່ບໍ່ແດ່ ແລະກໍຄອງບານໃນແດນໂຕເອງ ສົ່ງກັບໄປກັບມາ. ສ່ວນນັກເຕະລາວກໍແລ່ນຕາມ ແລ່ນຕາມ ຂຶ້ນຫຼາຍກໍບໍ່ໄດ້. ຫຼັງຈາກທີ່ເສຍປະຕູ ໄດ້ມີໂອກາດບຸກໃນ ເດີນຂອງມາເລເຊຍພຽງສີ່ຫາຫ້າຄັ້ງ, ໄດ້ລູກເຕະແຈໜຶ່ງຄັ້ງ, ແຕ່ກໍສະກໍກໍບໍ່ເກີດຂຶ້ນເນາະ. ມານາທີ 45+8 ທີມຊາດລາວເສຍຈຸດໂທດອີກຄັ້ງ, ເປັນການທຳຟາວຊັດເຈນນະ, ຈັງຫວະໄປເຂົ້າທາງຫຼັງຂອງນັກເຕະມາເລເຊຍນະ. ພະຍາຍາມທີ່ຈະຈິ້ມບານ ແຕ່ໄປຖືກຂານັກເຕະມາເລເຊຍເຕັມໆ, ກຳມະການກໍບໍ່ເວົ້າຫຼາຍແຫຼະ, ເປົ່າຢ່າງດຽວ, ເລີຍພົບຊີ້ຈຸດໂທດ. ແຕ່ທີມງານ VAR ວ່າບໍ່ຟາວກ່ອນນະ, ແຕ່ກໍບໍ່ມີຫຍັງຫຼາຍນະ, ຍິງຈຸດໂທດ, ນັກເຕະມາເລເຊຍກໍຕັ້ງບານຢືນນິ່ງໆ, ແລ່ນອ້ອມບານ ແລ້ວກໍຊັດຄວາມແຮງລະດັບກາງໆນະ, ຈັງຫວະນີ້ ນັກຂັບລາວເລີຍອ່ານອອກ ແລ້ວກໍເຊບໄດ້ຢ່າງສວຍງາມນະ. ຕ້ອງຊົມເຊີຍນັກຂັບລາວຈັງຫວະນີ້. ຫຼັງຈາກນັ້ນທີມຊາດລາວກໍມີໂອກາດອີກຄັ້ງ, ແຕ່ກໍບໍ່ມີຫຍັງເກີດຂຶ້ນ. ຈົບເຄິ່ງເວລາທຳອິດ 0 ປະຕູຕໍ່ 2. ມາຕັງສອງ ເກມກໍຄືເກົ່າເນາະ, ສຳລັບທີມຊາດລາວພະຍາຍາມທີ່ຈະບຸກຢູ່ແລ້ວ, ແຕ່ກໍບໍ່ໄດ້ຜົນ ເພາະເສຍປຽບທັງຜູ້ເລ່ນແດ່ ທັງຮູບຮ່າງແດ່. ມານາທີທີ 58 ມາເລເຊຍໄດ້ປະຕູທີສາມ. ປະຕູນີ້ກໍດວງເຂົ້າຂ້າງມາເລເຊຍນະ, ຍິງສະແລັບຢູ່ເຂົ້າປະຕູ. ນັກຂັບລາວໄດ້ແຕ່ຢືນເບິ່ງ. ນາທີທີ່ເຫຼືອກໍບໍ່ມີສະກໍເກີດຂຶ້ນເນາະ. ມາເລເຊຍກໍຕັ້ງຮັບແລ້ວບຸກ, ຕັ້ງຮັບແລ້ວບຸກຄືເກົ່າ. ສ່ວນລາວໄດ້ບານແລ້ວກໍພະຍາຍາມທີ່ຫາຊ່ອງພາບານຂຶ້ນໜ້າ, ແຕ່ກໍບໍ່ສາມາດເຈາະມາເລເຊຍໄດ້ງ່າຍໆ. ເກມກໍຈົບລົງ 90 ນາທີ. ລາວແພ້ມາເລເຊຍ 3 ປະຕູຕໍ່ 0. ຄືເກມນີ້ຢາກຕິຜູ້ຕັດສິນໜ້ອຍໜຶ່ງເນາະ, ຄືແຈກໃບແດງນີ້ນາ ໃຫ້ສ່ຳໃບເຫຼືອງກະບໍ່ເນາະ. ປະຕູທີສອງ ຄືເປັນການເສຍສະມາທິຂອງທີມຊາດລາວ ເພາະເສຍໃບແດງທັງເສຍປະຕູ, ຜູ້ຫຼິ້ນກໍອາດຮູ້ສຶກກົດດັນແດ່. ເສຍປະຕູທີໜຶ່ງປຸບ ເສຍປະຕູທີສອງປັບ ຕັ້ງຫຼັກບໍ່ທັນ. ສ່ວນປະຕູທີສາມເປັນດວງຂອງນັກເຕະມາເລເຊຍນະ. ນັກເຕະລາວສະກັດແລ້ວ ແຕ່ກໍຍັງເຂົ້າທາງ ເຂົ້າປະຕູໄດ້ເນາະ. ແຕ່ກໍໜ້າເຫັນໃຈສຳລັບໂຄດນະ, ຫວັງຈະສ້າງຜົນງານ, ເກືອບຈະໄດ້ຜົນງານຢູ່ແລ້ວ, ເກືອບສ້າງປະຫວັດສາດ. ໂຄດໄທມາຄຸມທີມຊາດລາວໄດ້ແຊ້ມ, ຖ້າໄດ້ແຊ້ມນີ້ ຝັ່ງໄທຝັ່ງລາວນີ້ດີໃຈກັນແນ່ໆ. ຄືລາວໄດ້ສຳພາດມື້ນັ້ນ, ລາວບອກວ່າ ສອງຜົນງານທີ່ປະທັບໃຈຫຼາຍໃນໄທລີກ ແລະ ທີ່ຈົດຈຳໃນຊີວິດລາວ ແລະ ຫວັງຈະພາທີມຊາດລາວຄວ້າແຊ້ມນີ້ໃຫ້ໄດ້. ແຕ່ກໍຈົບລົງແລ້ວເນາະ, ບໍ່ເປັນຫຍັງ. ສຳລັບສ່ວນຕົວກໍຢາກໃຫ້ເພິ່ນເຮັດວຽກຢູ່ລາວຕໍ່, ເພາະໄທລາວຮູ້ຈັກພາສາກັນຢູ່ແລ້ວ. ໄດ້ໂຄດໄທໜ້າຈະດີກວ່າໂຄດປະເທດອື່ນໆນະ. ສຳລັບຂ້ອຍຄິດວ່າ ຄົນອື່ນຊິຄິດແນວໃດກໍບໍ່ຮູ້ເນາະ. ບໍ່ເປັນຫຍັງ, ມັນເປັນໄປແລ້ວກໍຮັບມັນໄວ້, ໄປຕັ້ງຫຼັກໃໝ່. ທີມຊາດລາວໄປໄດ້ໄກກວ່ານີ້ແນ່ນອນ.